ແບກຂຶ້ນໄປຫາລາວສາລີ ກະຖືວ່າໜັກໜ່ວງສົມຄວນ. ວ້າວ ວ້າວ. ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດເນາະ, ກະຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງຂອງບ່າວແພງລາວເໜືອອີກຄືເກົ່າຄືເດີມພີ່ນ້ອງ. ມື້ນີ້ນຳມາພົບມາພໍ້ກັບບ່າວແພງ ກະຢູ່ໃນສວນສາລີເຂົ້າໂພດພີ່ນ້ອງເນາະ, ເພາະວ່າມື້ນີ້ບ່າວແພງກໍຊິພາພີ່ນ້ອງ FC ເຮົາເນາະ ໄປຫັກສາລີເຂົ້າໂພດພີ່ນ້ອງ, ເພາະວ່າເປັນຂອງສາລີຂອງບ່າວແພງເອງເນາະ, ເພາະວ່າເຮົາກະຫັກມາສອງສາມມື້ແລ້ວເນາະ, ແຕ່ກະຍັງບໍ່ທັນແລ້ວພີ່ນ້ອງ, ເພາະວ່າຊ່ວງນີ້ກະຊ່ວງເລີ່ມຕົ້ນຊື່ໆເນາະ, ເພາະວ່າສວນກະມີຫຼາຍພີ່ນ້ອງເນາະ, ບາງມື້ເຮົາກະບໍ່ທັນ, ບາງມື້ກະໄດ້ໄປຂອງພີ່ນ້ອງແດ່ເນາະ, ບາງມື້ກະຈຶ່ງໄດ້ໄປຂອງເຮົາພີ່ນ້ອງ. ເອົາເປັນວ່າໜ້າວຽກທີ່ວ່າຊິໃຫ້ພີ່ນ້ອງເຮົາໄດ້ເບິ່ງຊິເປັນຈັ່ງໃດ ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນເລີຍເນາະພີ່ນ້ອງ. ເອົາເນາະພີ່ນ້ອງ, ມື້ນີ້ບ່າວແພງກະຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ. ໜ້າວຽກຂອງບ່າວແພງກະຄືບ່າວແພງຈະເປັນຜູ້ແບກສາລີເຂົ້າໂພດທີ່ວ່າເຮົາຫັກໃນມື້ນີ້ເນາະພີ່ນ້ອງ, ເພາະວ່າເຮົາກະໄດ້ຫັກມາເປັນເວລາທັງວັນແລ້ວເນາະພີ່ນ້ອງ, ແຕ່ວ່າກະຕອນນີ້ເມຍກະເປັນຜູ້ຫັກເນາະ, ຜູ້ຫັກຖ້າ, ແຕ່ວ່າບ່າວແພງກະເປັນຜູ້ແບກເນາະ, ເພາະວ່າເຮົາຊິເອົາລົດຈັກຂົນ, ສຳຜັດວ່າຝົນຕົກເນາະ, ມື້ນີ້ຝົນຕົກກະເລີຍບໍ່ໄດ້ເອົາລົດຂົນເນາະພີ່ນ້ອງ. ເສຍດາຍທີ່ວ່າເຮົາແປງທາງລົດດີດາກເນາະພີ່ນ້ອງ. ສັງເກດເບິ່ງແຖວນີ້ກະ ທີ່ຈິງເນາະ ຄັນຝົນບໍ່ຕົກເຮົາກະຊິໄດ້ເອົາລົດຈັກຂົນ, ແຕ່ວ່າເສຍດາຍເນາະ ຝົນຕົກຈັ່ງຊີ້ກະເລີຍເຮັດໃຫ້ທາງມັນປຽກເນາະ, ມັນມີຂີ້ຕົມ. ລົດຈັກຂອງເຮົາກະບໍ່ສາມາດໄປໄດ້ເນາະ, ເຮົາຈຳເປັນຕ້ອງໄດ້ແບກ ໃຊ້ແຮງງານຄົນແບກພີ່ນ້ອງເນາະ. ແລ້ວກະຊິໃຫ້ພີ່ນ້ອງເຮົາໄດ້ເບິ່ງເປົ້າທີ່ວ່າເຮົາແບກໃນມື້ນີ້ກະຫຼາຍຢູ່ພີ່ນ້ອງ, ກະປະມານ 20 ກວ່າເປົ້າເນາະ ຫຼືວ່າ 20 ກະສອບ. ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະ, ຢູ່ລຸ່ມຫັ້ນກະຄືເມຍຍັງສືບຕໍ່ຫັກຢູ່ເນາະພີ່ນ້ອງ. ນີ້ສັງເກດເບິ່ງ ເມຍກະຫັກຄົນດຽວເນາະ, ທີ່ຈິງກະມີທັງພໍ່ເຖົ້າແມ່ເຖົ້າມາຊ່ວຍ ແຕ່ວ່າເຂົາເຈົ້າກັບກ່ອນເນາະ, ກະໃຫ້ເຮົາກະຈຳເປັນຕ້ອງໄດ້ສືບຕໍ່ເຮັດໃຫ້ມັນຈຳແລ້ງເນາະພີ່ນ້ອງ, ເພາະວ່າເຮົາກະເອົາລົດຈັກມາຮອດສວນ ແຕ່ວ່າພໍ່ເຖົ້າແມ່ເຖົ້າກະຍ່າງມາເນາະ, ບໍ່ໄດ້ເອົາລົດຈັກມາ ເຂົາເຈົ້າກໍກັບກ່ອນ. ອັນນີ້ກໍຄືເປົ້າສາລີເຂົ້າໂພດທີ່ວ່າເຮົາຊິແບກເນາະພີ່ນ້ອງ, ແລ້ວກະແຖວນີ້ກະຍັງອີກເນາະພີ່ນ້ອງ, ທັງໝົດຢູ່ສາມເປົ້າເນາະ. ກໍຊິໃຫ້ພີ່ນ້ອງເຮົາໄດ້ເບິ່ງບ່ອນທີ່ວ່າບ່າວແພງຊິເລີ່ມແບກເນາະພີ່ນ້ອງ. ອັນນີ້ພີ່ນ້ອງກໍຄືເປົ້າສາລີເຂົ້າໂພດເນາະ. ກະນ້ຳໜັກກະປະມານ 30 ກວ່າກິໂລເນາະພີ່ນ້ອງ. ດຽວເຮົາຊິເລີ່ມແບກເລີຍພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ກະກຳລັງແບກສາລີເຂົ້າໂພດເນາະ, ປະມານ 30 ກວ່າກິໂລພີ່ນ້ອງ, ແບກຂຶ້ນໄປຫາເລົ້າສາລີ ກະຖືວ່າໜັກໜ່ວງສົມຄວນ. ສ່ວນອັນນີ້ພີ່ນ້ອງກໍຄືເປົ້າສາລີ ຫຼືວ່າກະສອບສາລີເນາະ, ສາລີເຂົ້າໂພດທີ່ວ່າເຮົາຫັກໄປໃນມື້ນີ້ ກໍຖືວ່າເຮົາກະຖອກໃສ່ບ່ອນນີ້ແລ້ວປະມານ 15 ເປົ້າເນາະ, ແລ້ວກະເຫຼືອອີກປະມານ 10 ເປົາເນາະ ເພາະວ່າເຮົາກະໄດ້ 20 ກວ່າເປົາ ກະຊິປະມານນີ້ຫັ້ນລະພີ່ນ້ອງ ເພາະວ່າເຮົາກະຫັກມາຖອກໃສ່ ມາຖອກໃສ່ຢູ່ບ່ອນດຽວຈັ່ງຊີ້ ແລ້ວກະຊ່ວງໃດທີ່ວ່າລາຄາມັນຂຶ້ນເນາະ ກະເຮົາຈຶ່ງໄດ້ຂາຍອອກເນາະ ຊ່ວງໃດທີ່ວ່າລາຄາມັນຍັງບໍ່ຂຶ້ນເນາະ ເຮົາກະປະໄວ້ນີ້ແຫຼະພີ່ນ້ອງ ປະມານເດືອນ 1 ເດືອນ 2 ຂອງປີ 2026 ເນາະ ລາຄາມັນຄ່ອນຂ້າງຂຶ້ນດີ ຊ່ວງນັ້ນເຮົາຈຳເປັນເນາະ ຕ້ອງໄດ້ຂາຍອອກ. ອັນນີ້ກໍຄືເປົາສາລີທີ່ວ່າເຮົາແບກໃນເມື່ອກີ້ເນາະພີ່ນ້ອງ. ຕອນນີ້ເຮົາກະຊິເລີ່ມແບກຂົນໃຫ້ມັນສຳເລັດກ່ອນເນາະພີ່ນ້ອງ ແລ້ວຈຶ່ງກັບມາລົມກັນໃໝ່. ອັນນີ້ກໍຄືລົດຈັກ ຫຼືວ່າລົດມໍເຕີໄຊພີ່ນ້ອງ ທີ່ວ່າເຮົາກະກຽມເພື່ອຊິເອົາຂົນສາລີເນາະ ສຳຜັດວ່າຝົນຕົກພີ່ນ້ອງ. ຄັນວ່າຝົນບໍ່ຕົກ ເຮົາກະຄືຊິໄດ້ໃຊ້ລົດຈັກຊ່ວຍເນາະ ແຕ່ວ່າເສຍດາຍຝົນຕົກ ຂະໜາດເຮົາໃສ່ໂສ້ພີ່ນ້ອງ ໂສ້ກັນລື່ນມັນຍັງບໍ່ສາມາດໄປໄດ້ເນາະ. ເຮົາກະຈຳເປັນຕ້ອງໃຊ້ແຮງງານຂອງເຮົາຫັ້ນລະພີ່ນ້ອງ. ຕອນນີ້ເຮົາກະຂໍອະນຸຍາດພີ່ນ້ອງເຮົາເນາະ ເຮັດວຽກຂອງເຮົາຕໍ່ ແລ້ວກະຖ້າແລ້ວເນາະ ຈຶ່ງໄດ້ກັບມາລົມກັນໃໝ່ພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ການແບກສາລີເຂົ້າໂພດຂອງເຮົາກະຍັງປະມານເປົາໜຶ່ງສອງເປົາເນາະ ເຮົາກະຊິພັກຜ່ອນຈັກໜ້ອຍເນາະ ເພາະວ່າກ່ອນຊິໄດ້ມາຮອດຈຸດນີ້ເນາະພີ່ນ້ອງ ກະຖືວ່າເມື່ອຍສົມຄວນພີ່ນ້ອງ ເພາະວ່າມັນກະບໍ່ໜັກເນາະ ແຕ່ວ່າມັນຫຼາຍເປົາຢູ່ ເຮັດໃຫ້ເຮົາເມື່ອຍເນາະ. ເປົາໜຶ່ງກະ 30 ກວ່າກິໂລຈັ່ງຊີ້ ແຕ່ວ່າຄົນອື່ນເນາະ ຫຼືວ່າບາງຄົນທີ່ວ່າບໍ່ເຄີຍເຮັດ ກະອາດຊິວ່າໜັກ ແຕ່ວ່າສຳລັບເຮົາ ເຮົາກະຊິນເຄີຍແລ້ວເນາະ ຊິນເຄີຍກັບການແບກ ການຍົກຫາບຈັ່ງຊີ້ ກະຖືວ່າທຳມະດາເນາະ ກະບໍ່ໜັກໜ່ວງປານໃດ ແຕ່ວ່າມັນຫາກມີຫຼາຍເທື່ອ ຫຼາຍຖ້ຽວ ຫຼາຍເປົາເນາະ ມັນອາດເຮັດໃຫ້ເຮົາເມື່ອຍນະ. ຄັນວ່າເປົາໜຶ່ງສອງເປົານີ້ກະຖືວ່າບໍ່ເປັນຫຍັງເນາະ ອັນນີ້ມັນກະ 10 ຫຼືວ່າ 20 ກວ່າເປົາເນາະ ກະເຮັດໃຫ້ເຮົາເມື່ອຍໄດ້ເນາະ. ເອົາພີ່ນ້ອງ ຕອນນີ້ເນາະ ກະເປັນຊ່ວງທີ່ວ່າຍາມເກັບກ່ຽວຜົນຜະລິດເນາະ ພີ່ນ້ອງ ພີ່ນ້ອງເຮົາທາງບ້ານເນາະ ຫຼືວ່າພີ່ນ້ອງເຮົາຈະເປັນຝັ່ງລາວຝັ່ງໄທເນາະ ຫຼືວ່າພີ່ນ້ອງຄົນລາວທີ່ໄປຢູ່ຕ່າງແດນເນາະ ຕ່າງເມືອງຕ່າງແຂວງ ຫຼືວ່າຕ່າງປະເທດຈັ່ງຊີ້ເນາະ ໄດ້ເຫັນວິຖີຊີວິດຈັ່ງຊີ້ ກະອາດຊິເຮັດໃຫ້ຄິດຮອດເນາະ ບ້ານເກີດເມືອງນອນ ຄິດຮອດວິຖີຊີວິດຂອງພໍ່ແມ່ພີ່ນ້ອງເຮົາທີ່ວ່າຢູ່ທາງບ້ານເນາະ. ໄດ້ເຫັນຈັ່ງຊີ້ກະຢ່າລືມເນາະ ກົດໄລ ກົດແຊ ກົດຕິດຕາມຊ່ອງຂອງບ່າວແພງແດ່ເດີ ເພາະວ່າຊ່ອງຂອງບ່າວແພງກະເປັນຊ່ອງທາງໜຶ່ງທີ່ວ່ານຳສະເໜີວິຖີຊີວິດຈັ່ງຊີ້ຫັ້ນລະພີ່ນ້ອງ ເພາະວ່າເຮົາຢູ່ເຂດຊົນນະບົດ ບ້ານນອກບ້ານນາຈັ່ງຊີ້ເນາະ ອາຊີບຫຼັກກະຄືເຮັດໄຮ່ເຮັດສວນເນາະ. ແພງກະຊິໄດ້ເກັບພາບບັນຍາກາດຕ່າງໆເຫຼົ່ານັ້ນເນາະ ໃຫ້ພີ່ນ້ອງເຮົາທີ່ວ່າຈາກບ້ານຈາກເມືອງ ໄປສູ່ວຽກສູ່ງານ ຫາເງິນຫາຄຳເພື່ອລ້ຽງຊີບໃນຄອບຄົວ ກະຊິໄດ້ເບິ່ງຄລິບແບບນີ້ໄປນຳກັນເນາະພີ່ນ້ອງ. ແລ້ວກະທີ່ສຳຄັນກະຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ບ່າວແພງໄດ້ເຮັດຄລິບແບບນີ້ຕໍ່ໆໄປພີ່ນ້ອງ. ແລ້ວກະຕອນນີ້ເນາະ ເຮົາກະພັກຜ່ອນມາກະດົນສົມຄວນ ຕອນນີ້ເຮົາກະຊິລົງໄປແບກຊຳເປົາສາລີເຂົ້າໂພດຂອງເຮົາຕໍ່ເນາະພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເຮົາກະຊິເລີ່ມຖອກເປົາສາລີເຂົ້າໂພດຂອງເຮົາເນາະ ທີ່ວ່າເຮົາແບກໃນມື້ນີ້ເນາະ ປະມານ 10 ກວ່າກະສອບເນາະ. ດຽວເຮົາຊິລົງມືຖອກກັນເລີຍພີ່ນ້ອງ. ເອົາ ພີ່ນ້ອງ ຕອນນີ້ເນາະ ການຖອກສາລີເຂົ້າໂພດຂອງບ່າວແພງກໍຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ຕອນນີ້ກໍມີແຕ່ຊິກະກຽມມັດມ້ຽນເຄື່ອງຂອງ ແລ້ວກໍຊິໄດ້ກັບບ້ານກັບເຮືອນເນາະ ເພາະວ່າຕອນນີ້ກໍເປັນເວລາຍາມແລງແລ້ວເນາະ ປະມານ 5 ໂມງກວ່າເນາະ ເຮົາກໍຊິໄດ້ກັບບ້ານກັບເຮືອນ. ມື້ອື່ນມື້ຮືຈຶ່ງ ມື້ຕໍ່ໆໄປຈຶ່ງຊິໄດ້ມາສູ່ວຽກສູ່ງານຂອງເຮົາຕໍ່ພີ່ນ້ອງ. ແລະສຸດທ້າຍນີ້ພີ່ນ້ອງ ບ່າວແພງກໍຂໍຝາກຊ່ອງອີກຄືເກົ່າຄືເດີມເດີພີ່ນ້ອງ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ຫຼືວ່າພີ່ນ້ອງຕ່າງປະເທດເນາະ ບໍ່ວ່າຈະຢູ່ພະມ້າ, ເກົາຫຼີ, ຍີ່ປຸ່ນ, ຮົງກົງ, ບຣາຊິລ ຫຼືວ່າສະຫະລັດອາເມລິກາເນາະ ຖ້າວ່າໄດ້ເຫັນຄລິບຂອງບ່າວແພງແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງຂອງເຮົາແດ່ເດີພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ ສຳລັບມື້ນີ້ກໍຕ້ອງຂໍກ່າວຄຳວ່າ ສະບາຍດີພີ່ນ້ອງ.